ສະບາຍດີທ່ານຜູ້ຊົມນີ້ ບັນຍາກາດດ້ານຫຼັງຂອງເຮົາກໍເປັນພະທາດອີ່ງຫັງເດີທ່ານຜູ້ຊົມເດີ. ກໍເລີຍຢືນຖ່າຍໃຫ້ເບິ່ງນີ້ ບໍ່ໄດ້ປາກບໍ່ໄດ້ຕີງຫຍັງ ໜາວ ບັນຍາກາດໜາວ ກໍເລີຍມາຖ່າຍໃຫ້ທ່ານຜູ້ຊົມເບິ່ງ ບັນຍາກາດອ້ອມຂອງພະທາດອີ່ງຫັງທ່ານຜູ້ຊົມ. ບັນຍາກາດກໍຊິປະມານນີ້ແຫຼະ ປີໜຶ່ງກໍມີໜຶ່ງຄັ້ງ ກໍເລີຍມາຖ່າຍໃຫ້ເບິ່ງ ບັນຍາກາດອ້ອມໆຂອງພະທາດອີ່ງຫັງທ່ານຜູ້ຊົມ. ເຫັນບັນຍາກາດມັນດີກໍເລີຍຖ່າຍໃຫ້ເບິ່ງ ປິ່ນກ້ອງໃຫ້ເບິ່ງນີ້ ພະທາດອີ່ງຫັງ ເປັນບູຮານສະຖານອັນສັກສິດຂອງຊາວແຂວງສະຫວັນນະເຂດທ່ານຜູ້ຊົມ. ຜູ້ໃດມາທ່ຽວມາຊົມກໍຈະໄດ້ມາກາບມາໄຫວ້ ມາຂໍພອກຂໍພອນ ກໍເລີຍອອກມາໄກໆແດ່ໜ້ອຍໜຶ່ງ ເພື່ອໃຫ້ທ່ານຜູ້ຊົມໄດ້ເບິ່ງມຸມກວ້າງທ່ານຜູ້ຊົມ. ຂອບໃຈ. ຖ່າຍເນາະ ນຳມາຖ່າຍບຸນພະທາດອີ່ງຫັງ ຖ່າຍພະທາດອີ່ງຫັງໃຫ້ເບິ່ງ ໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນທ່ານຜູ້ຊົມເດີ. ບັນຍາກາດເດີ ໜາວໆພ້ອມ ບັນຍາກາດໜາວແຮງ ເລີຍຖ່າຍບັນຍາກາດໃຫ້ທ່ານຜູ້ຊົມຮັບຊົມນຳກັນ. ຄົນກໍຫຼາຍຢູ່ເດ້ທ່ານຜູ້ຊົມ. ໃນຂະນະນີ້ເຮົາກໍມາກາບເນາະ ມາກາບພະທາດອີ່ງຫັງ ເພື່ອຂໍພອນສິ່ງສັກສິດ ໃນປີໃໝ່ພາໃໝ່ນີ້ທ່ານຜູ້ຊົມ. ນີ້ກໍຖ່າຍບັນຍາກາດໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນເລີຍ ວ່າທາດອີ່ງຫັງລັກສະນະແນວໃດນີ້ ບັນຍາກາດອ້ອມໆ ມາຂໍພອນ ຂໍຄຸນງາມຄວາມດີ ເພື່ອໃຫ້ເປັນສິລິມົງຄົນແກ່ຕົນເອງທ່ານຜູ້ຊົມນີ້. ກໍເລີຍຖ່າຍບັນຍາກາດອ້ອມໆ ໃຫ້ທ່ານຜູ້ຊົມທີ່ໄດ້ຮັບຊົມຢູ່ທາງເຮືອນທາງບ້ານ ຢູ່ຕ່າງແຂວງຕ່າງເມືອງ ກໍຈະໄດ້ເບິ່ງໄດ້ຊົມບັນຍາກາດພະທາດອີ່ງຫັງໃນຍາມແລງໆ ບັນຍາກາດທ່ານຜູ້ຊົມ. ໜຶ່ງປີມີໜຶ່ງຫົນ ທີ່ເຮົາຈະໄດ້ມາກາບມາຂໍພອນ ຂໍຄຸນງາມຄວາມດີ ເພື່ອເປັນທິດທາງໃນການດຳເນີນຊີວິດໃນປີໃໝ່ພາໃໝ່. ບັນຍາກາດກໍໜາວໆທ່ານຜູ້ຊົມ ເລີຍຖ່າຍບັນຍາກາດອ້ອມໆໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ ວ່າເປັນແນວໃດກໍຕິດຕາມຮັບຊົມເດີທ່ານຜູ້ຊົມເດີ. ບັນຍາກາດນີ້ກໍ ໂອ້ ເຢັນມື້ນີ້.